ບາຍດີທຸກຄົນ ມື້ນີ້ມີອຶ່ງ ເຮົາຊິປີ້ງຂຽດປີ້ງອຶ່ງເນາະ ກຳລັງດັງໄຟຢູ່ນີ້ ກຳລັງເປັນຖ່ານຢູ່ນີ້ ນີ້ ເຮົາຊິປີ້ງ ເຮົາບໍ່ຕົ້ມແລ້ວເນາະ ເທື່ອກ່ອນເຮົາກໍຕົ້ມແຫຼະ ເທື່ອນີ້ເຮົາຊິປີ້ງເອົາເນາະ ມີອຶ່ງ ມີຂຽດແດ່ ມື້ຄືນນີ້ຝົນຕົກແຮງ ບໍ່ແຮງປານໃດດອກ ບໍ່ແມ່ນມື້ຄືນດອກ ອັນ ຕອນແລງເນາະ ຕອນແລງໆ ແລ້ວຜົວຂ້ອຍລາວໄປການ ອຶ່ງກໍບໍ່ທັນເປັນໄຂ່ເທື່ອດອກ ອຶ່ງກໍໄດ້ ມີອຶ່ງ ມີຂຽດ ມີຫອຍແດ່ ຫອຍເຊີຣີນະ ຫອຍກິນຫຍ້າ ໂອ້ ບໍ່ທັນໄດ້ປີ້ງ ແຕ່ວ່າຫອມແທ້ ຫອມເຄື່ອງເນາະ ນີ້ ນີ້ ເຫັນບໍ່ ເຫັນບໍ່ ຍາມນີ້ແຫຼະເນາະທຸກຄົນ ຍາມກິນກົບ ກິນອຶ່ງ ມັນອາຫານຕາມລະດູການເນາະ ແຕ່ວ່າກິນປີ້ງນີ້ເດັກນ້ອຍເຂົາບໍ່ມັກ ມັນແຂງເນາະ ຄັນວ່າຕົ້ມມັນກໍແຕ່ມີນ້ຳ ມີສົດນ້ຳ ໂອ້ ນ້ຳລົ້ນ ເປີດນ້ຳ ເປີດນ້ຳໃສ່ຖັງເນາະ ແລ້ວມັນລົ້ນ ໄຟກໍດັບດຸດຸ ບ້ານອັນນີ້ກໍວ່າໄຟດັບດຸແທ້ວ່າ ດັບທຸກມື້ ກາງເວັນກໍດັບ ກາງຄືນກໍດັບ ຈັກແມ່ນດັບອີ່ຫຍັງກະດອກກະເດຍ ເຫັນຢູ່ບໍ່ ເຫັນບໍ່ຂຽດ ເຫັນບໍ່ ຄືຮ້ອນ ອັນນີ້ແມ່ນຫອຍເນາະ ຫອຍເຊີຣີ ນີ້ກໍຄືຂຽດ ຄືແຍ່ກັນເນາະ ນີ້ ເຮົາຊິສຽບຫອຍເດີບັດນີ້ ໂອ້ ຫົວໃຫຍ່ຢູ່ເດ້ລະ ສຽບ ຈັ່ງຊີ້ແຫຼະທຸກຄົນ ຍາມມື້ເຊົ້າກໍຕື່ນແຕ່ເຊົ້າໄປວຽກເນາະ ຍາມມື້ແລງມາກໍຈັກຊິເຮັດຢູ່ເຮັດກິນຫຍັງ ຈັກຊິໃຫ້ລູກ ຈັກຊິອາບນ້ຳໃຫ້ລູກໃຫ້ເຕົ້າ ຈັກຊິເຮັດຢູ່ເຮັດກິນ ແນວກິນຂອງເຂົາກໍໄດ້ແຕ່ງຕ່າງຫາກອີກ ເຮົາກິນເຜັດເດ້ ເຂົາກິນເຜັດບໍ່ໄດ້ເນາະ. ວ້າວ ອັນນີ້ເປັນຕາແຊບກ່ອນເນາະ ຫົວໃຫຍ່ໆເລີຍ. ເບິດບໍ່ເດ ເຮັດໄມ້ດຽວກໍພໍແລ້ວເນາະ. ປີ້ງອຶ່ງ ປີ້ງອຶ່ງ ແມ່ນລະເນາະ. ປີ້ງອຶ່ງ ປີ້ງຂຽດ. ໂອ້ ບໍ່ເບິດເດ ໄປເອົາໃໝ່ອີກກ່ອນ. ວ່າຝົນຕົກຫຼາຍນະ ໄດ້ກົບເດ້ ກົບໂຕບັກໃຫຍ່ບັກໃຫຍ່ແຕ່ລະປີນະ. ແຕ່ວ່າປີນີ້ມັນບໍ່ທັນໄດ້ກິນຈັກໂຕ ບໍ່ມີລົດໄປເດ້ ລົດອີ່ຫ່າງອັນໄວ້ຂີ່ໄປປ່າກະເພແຫຼະ ລາວກໍເລີຍບໍ່ໄດ້ໄປໄກເນາະ ມີແຕ່ໄປອັນໃກ້ໆນີ້ ອ້ອມແອ້ມເຮືອນນີ້ ເພາະວ່າມັນມີປ່າຫຼາຍເດ້ເນາະ ມັນບໍ່ແມ່ນວ່າຊິມີເຮືອນຄົນຫຼາຍເດ້ ຍັງເປັນປ່າຢູ່ ມີດິນມີເຈົ້າຂອງຢູ່ ແຕ່ເຂົາເຈົ້າຍັງບໍ່ທັນມາຢູ່ເນາະ ຄົນມີເງິນເນາະ. ເອົາ ຄືບໍ່ອອກ ວ້າວ ໂອເຄ ແລ້ວແລ້ວ. ປີ້ງອຶ່ງຈ້າ. ຕອນນີ້ເຮົາກໍສຽບແລ້ວແລ້ວເນາະ ມີອຶ່ງ ມີຂຽດ ມີຫອຍ ອຶ່ງ ຂຽດ ຫອຍເນາະ. ໄຟເຮົາກໍໄດ້ແລ້ວ ເອົານີ້ກ່ອນ ຈັ່ງຊີ້ ຈັ່ງຊີ້ ໂອເຄ.